ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຊິພາພີ່ນ້ອງເຂົ້າໄປເລາະເບິ່ງບັນຍາກາດໃນໝູ່ບ້ານລຳພັນ ເມືອງຈຳພອນ ແຂວງສະຫວັນນະເຂດເນາະ. ນີ້ຄືບັນຍາກາດທາງເຂົ້າໄປໃນໝູ່ບ້ານເຂົາເຈົ້າພີ່ນ້ອງ. ໃນໝູ່ບ້ານແຫ່ງນີ້ກະເຂົາເຈົ້າຊິເຮັດນາປັງພີ່ນ້ອງເນາະ, ຊຶ່ງນາປີເຂົາເຈົ້າເຮັດບໍ່ໄດ້ ເພາະວ່າແຖວນີ້ມັນນ້ຳຖ້ວມ. ນ້ຳເວລາໜ້າຝົນນີ້ນ້ຳຫຼາຍໆເນາະ ມາຖ້ວມເໝິດແຖວນີ້. ແນມແບບເຫັນແຕ່ແບບວ່ານ້ຳຂາວຢູ່ພີ່ນ້ອງ ຊ່ວງໜ້າຝົນນະ. ແຕ່ພໍໜ້າແລ້ງປຶບ ເຂົາເຈົ້າກໍຊິມາເຮັດເປັນນາປັງພີ່ນ້ອງເນາະ. ຢູ່ບ້ານເຮົາເອີ້ນວ່ານາແຊງເນາະ. ຄືແບບວ່າກໍຕ້ອງປັບປ່ຽນໄປຕາມແບບວ່າສະພາບແວດລ້ອມ ຫຼືວ່າສະຖານທີ່ເນາະ, ເພາະວ່າແຖວນີ້ມັນເຮັດນາປີບໍ່ໄດ້ພີ່ນ້ອງ, ເຂົາເຈົ້າກໍເລີຍເຮັດນາປັງເອົາແບບຊີ້ນະພີ່ນ້ອງເນາະ. ຊຶ່ງໝູ່ບ້ານແຫ່ງນີ້ກໍຖືວ່າເປັນໝູ່ບ້ານທີ່ແບບວ່າມີຄວາມສ່ຽງຢູ່ໃດ໋ພີ່ນ້ອງ, ເພາະວ່າປີນັ້ນເຮົາເຄີຍມາຖ່າຍເທື່ອໜຶ່ງເນາະ ຄືແບບນ້ຳເກືອບຖ້ວມໝູ່ບ້ານເຂົາເຈົ້າແບບຊີ້ນະ, ກໍແລ້ວແຕ່ບາງປີພີ່ນ້ອງເນາະ. ຕອນນີ້ເຮົາກໍເຂົ້າມາຮອດໜ້າໝູ່ບ້ານເຂົາເຈົ້າພີ່ນ້ອງເນາະ. ຊຶ່ງໝູ່ບ້ານນີ້ກໍຄືແບບວ່າທາງເຂົ້າກັບທາງອອກນີ້ທາງດຽວກັນພີ່ນ້ອງເນາະ, ຄືແບບເຂົ້າມາກໍຕ້ອງກັບອອກທາງເກົ່າແບບຊີ້ນະເນາະ. ອັນນີ້ຄືບັນຍາກາດໃນໜ້າໝູ່ບ້ານເຂົາເຈົ້າພີ່ນ້ອງເນາະ. ໃນໜ້າໝູ່ບ້ານນີ້ຊິເປັນແບບຕົ້ນໄມ້ໃຫຍ່ເນາະ, ຊຶ່ງຢູ່ລາວແຕ່ລະໝູ່ບ້ານນະພີ່ນ້ອງ ມັນຊິມີແບບວ່າເຈົ້າບ້ານເຈົ້າຫຍັງຢູ່ແບບຊີ້ນະ, ສິ່ງແບບວ່າ ສິ່ງທີ່ແບບວ່ານັບຖືກັນມາລຸ້ນສູ່ລຸ້ນແບບຊີ້ນະພີ່ນ້ອງເນາະ. ໃນໝູ່ບ້ານເຂົາເຈົ້ານີ້ຊິມີຕົ້ນໄມ້ໃຫຍ່ແບບນີ້ເລີຍພີ່ນ້ອງ, ຊຶ່ງກໍບໍ່ມີໃຜສາມາດຕັດໄດ້ເນາະ, ຄືເປັນຂອງລວມຫັ້ນແຫຼະພີ່ນ້ອງເນາະ. ຊຶ່ງກໍມີແບບເຈົ້າບ້ານເຈົ້າຫຍັງຢູ່ແບບຊີ້ຫັ້ນນະພີ່ນ້ອງ, ກໍປະມານນີ້ເນາະ. ແລ້ວກໍຊ່ວງໜ້າແລ້ງແບບວ່າມັນຮ້ອນໆ ໜ້າຮ້ອນແບບຊີ້ ເຂົາເຈົ້າກໍຊິອອກມານັ່ງຫຼິ້ນແຖວນີ້ພີ່ນ້ອງ, ມັນເຢັນເນາະ, ມັນມີແຕ່ຕົ້ນໄມ້ໃຫຍ່ແບບຊີ້ນະເນາະ. ດຽວເຮົາກໍຊິພາພີ່ນ້ອງເຂົ້າໄປເລາະເບິ່ງບັນຍາກາດໃນໝູ່ບ້ານເຂົາເຈົ້າເນາະ. ກໍຍອມຮັບໄດ້ວ່າໃນຍຸກສະໄໝນີ້ ຕາມຊົນນະບົດ ສປປ ລາວ ນີ້ງຽບໆ ພີ່ນ້ອງ, ບໍ່ວ່າໝູ່ບ້ານໃດກໍແລ້ວແຕ່ແບບຊີ້ນະ. ສ່ວນຫຼາຍຄົນໜຸ່ມຄົນສາວເຂົາກໍຊິບໍ່ຄ່ອຍໄດ້ຢູ່ບ້ານຢູ່ຫຍັງກັນ, ສ່ວນຫຼາຍກໍຊິມີແຕ່ພໍ່ແຕ່ແມ່ເນາະ ຢູ່ເຮັດໄຮ່ເຮັດນາແບບຊີ້ນະພີ່ນ້ອງ. ຄືແບບວ່າໝູ່ບ້ານນີ້ກໍເຂົາເຈົ້າເຮັດນາປັງ, ເຂົາເຈົ້າບໍ່ໄດ້ເຮັດນາປີຄືໃນໝູ່ບ້ານເຮົາແບບຊີ້ນະ. ເພາະວ່າແຖວນີ້ກໍຄືຢ່າງທີ່ເຮົາເວົ້າວ່າ ເວລາໜ້າຝົນມາແລ້ວນ້ຳມັນຫຼາຍແລ້ວມັນຖ້ວມເນາະ, ບໍ່ສາມາດທີ່ຈະເຮັດນາປີໄດ້, ຖ້າເຮັດມັນກໍຖ້ວມ ຜົນຜະລິດກໍເສຍຫາຍແບບຊີ້ນະ. ເຂົາເຈົ້າກໍເລີຍຕ້ອງປັບປ່ຽນແບບວ່າຕາມພື້ນທີ່ ຕາມແບບວ່າໝູ່ບ້ານເຂົາເຈົ້າແບບຊີ້ນະພີ່ນ້ອງເນາະ. ບັນຍາກາດກໍຊິປະມານນີ້ແຫຼະພີ່ນ້ອງເນາະ. ສັງເກດເບິ່ງວ່າຄົນໜຸ່ມຄົນສາວນີ້ຊິບໍ່ຄ່ອຍເຫັນດອກພີ່ນ້ອງເນາະ, ສ່ວນຫຼາຍເຂົາກໍຊິບໍ່ຄ່ອຍໄດ້ຢູ່ບ້ານຢູ່ຫຍັງກັນ. ຖ້າຜູ້ໃດແບບວ່າມີເງິນມີທອງ ຄອບຄົວຖານະດີແດ່ກະໂອເຄ ມັນກະຢູ່ໄດ້ພີ່ນ້ອງ. ແຕ່ສຳລັບແບບວ່າຄົນທີ່ແບບວ່າກຳລັງສ້າງເນື້ອສ້າງຕົວ ກຳລັງແບບວ່າຢາກໄດ້ຢາກມີ ກະຈຳເປັນຕ້ອງຈາກບ້ານຈາກຄອບຄົວໄປຫາເງິນຫາທອງເນາະ. ບໍ່ວ່າໃຜແຫຼະພີ່ນ້ອງ ບໍ່ວ່າເຈົ້າວ່າຂ້ອຍ ໃນຍຸກສະໄໝນີ້ກະຕ້ອງຍອມຮັບວ່າ ມັນບໍ່ມີເງິນມັນກະຢູ່ບໍ່ໄດ້ພີ່ນ້ອງ. ແລະກະຕາມຊົນນະບົດ ສປປ ລາວ ເຮົານີ້ ມັນກະຫາເງິນກະຄ່ອນຂ້າງທີ່ຈະຍາກເນາະ. ຄືແບບອາຊີບຫຼັກໆ ກໍຄືເຮັດໄຮ່ເຮັດນາກໍແຄ່ນັ້ນເອງພີ່ນ້ອງ, ບໍ່ໄດ້ແບບວ່າມີອາຊີບທີ່ແບບມີລາຍໄດ້ແບບຊີ້ນະ. ເພາະວ່າໃນປັດຈຸບັນນີ້ເນາະ ບໍ່ມີເງິນມັນກະຢູ່ບໍ່ໄດ້, ເງິນກໍຄືທຸກຢ່າງ, ເງິນກໍຄືແຂ້ງຄືຂາ, ບໍ່ມີເງິນມັນກະຢູ່ບໍ່ໄດ້ພີ່ນ້ອງ. ກໍເລີຍເຮັດໃຫ້ຄົນຕາມຊົນນະບົດແບບຊີ້ນະ ກໍຕ້ອງດີ້ນລົນອອກຈາກບ້ານຈາກຫຍັງ ໄປຫາເງິນຫາທອງໄປຕ່າງປະເທດພີ່ນ້ອງເນາະ. ສ່ວນຫຼາຍກໍຊິໄປທຳງານຢູ່ທີ່ປະເທດໄທ ເພາະວ່າຢູ່ບ້ານເຮົາອະ ມັນບໍ່ຮູ້ວ່າຊິຫາເງິນຈັ່ງໃດຊີ້ນະ. ສ່ວນຫຼາຍກໍເຂົາກໍຊິບໍ່ຄ່ອຍຢູ່ບ້ານພີ່ນ້ອງ, ຮຽນແບບວ່າຮຽນຈົບປະມານ ມ.3 ມ.4 ມ.6 ແບບຊີ້ ເຂົາກໍໄປແລ້ວ. ບາງຄົນອາດຈະແບບວ່າຈົບແຄ່ ມ.3 ແບບຊີ້ກໍອອກແລ້ວພີ່ນ້ອງເນາະ. ເພາະວ່າຢູ່ບ້ານນອກເຮົາກໍຄືຢ່າງເຮົາເວົ້າແຫຼະເນາະ, ໃນຍຸກສະໄໝທີ່ແບບວ່າເຂົ້າຍາກໝາກແພງແບບຊີ້ພີ່ນ້ອງ, ໃນຍຸກສະໄໝທີ່ແບບວ່າເງິນຄືເປັນໃຫຍ່ອະເນາະ, ເງິນຄືທຸກຢ່າງອະນະ, ບໍ່ມີເງິນເຮົາກໍບໍ່ສາມາດທີ່ຈະດຳລົງຊີວິດຢູ່ໄດ້ແບບຊີ້ນະ. ເຮົາກໍຕ້ອງຍອມຮັບ ແລ້ວກໍເຮົາກໍຕ້ອງປັບປ່ຽນໄປຕາມຍຸກຕາມສະໄໝເນາະ. ມັນແບບວ່າຕ່າງກັນຫຼາຍພີ່ນ້ອງ, ແບບວ່າລຸ້ນພໍ່ລຸ້ນແມ່ເຮົາແບບຊີ້ນະ, ຕອນເຮົາຍັງນ້ອຍນີ້ ມັນແບບວ່າເປັນຫຍັງທີ່ແບບວ່າມີຄວາມສຸກເດ້ພີ່ນ້ອງ. ເຖິງແມ້ບ້ານເຮືອນເຮົາອາດຈະຫຼັງນ້ອຍໆ ແຕ່ວ່າເຮົາມີຄວາມສຸກ ແບບວ່າມັນເປັນຍຸກທີ່ແບບວ່າເຮົາບໍ່ໄດ້ແບບວ່າແຂ່ງຂັນອີ່ຫຍັງກັນມາກມາຍ ແລ້ວກະຜູ້ຄົນກໍບໍ່ໄດ້ແບບວ່າຢາກໄດ້ຢາກມີຂະໜາດນີ້ຫັ້ນນະ. ໃນປັດຈຸບັນນີ້ເຮົາຍອມຮັບໄດ້ ບໍ່ວ່າເຈົ້າວ່າຂ້ອຍເຮົາເອງຄືກັນພີ່ນ້ອງເນາະ, ກໍມີແຕ່ຄຳ ຳວ່າຢາກຫັ້ນແຫຼະ ກໍປະຕິເສດບໍ່ໄດ້ວ່າມັນກໍມີແຕ່ຄຳວ່າຢາກ ເຮົາກໍຢາກຄືກັນພີ່ນ້ອງ. ນັ້ນແຫຼະ ກໍເຮັດໃຫ້ຫຼາຍໆຄົນແບບວ່າຕ້ອງຈາກບ້ານຈາກຄອບຄົວເນາະ. ບາງຄົນກໍບໍ່ຢາກໄປດອກພີ່ນ້ອງ ກໍຈຳເປັນຕ້ອງໄປເນາະ ເພາະວ່າສິ່ງແວດລ້ອມ ຫຼືວ່າແບບໂລກປັດຈຸບັນນີ້ມັນບີບບັງຄັບໃຫ້ໄປຫັ້ນນະ. ບໍ່ໄປກໍຄືຢ່າງເຮົາເວົ້າວ່າ ບໍ່ໄປມັນກໍບໍ່ໄດ້ເດ້ພີ່ນ້ອງເນາະ. ບໍ່ໄປຄອບຄົວກໍຊິຢູ່ຈັ່ງໃດ ບໍ່ໄປກໍຊິຫາເງິນຈັ່ງໃດ ເພາະວ່າທຸກສິ່ງທຸກຢ່າງມັນໃຊ້ເງິນແບບຊີ້ນະ ຄ່ານັ້ນຄ່ານີ້. ທຸກມື້ນີ້ເອົາຈິງໆເນາະ ເກີດມານີ້ແບບມັນມີຄ່າຫຼາຍພີ່ນ້ອງ ບໍ່ຈັກຄ່ານັ້ນຄ່ານີ້ໃນຍຸກສະໄໝນີ້ເນາະ. ແລ້ວກໍມັນກໍມີຄຳວ່າແບບຢາກຫັ້ນນະ ຢາກໄດ້ນັ້ນຢາກໄດ້ນີ້ ມັນເປັນທຳມະດາເນາະ. ແບບວ່າທຸກຄົນ ຫຼືວ່າມະນຸດເຮົາໃນຍຸກສະໄໝນີ້ຄັບ ມັນມີກິເລດຫຼາຍກັນທັງນັ້ນແຫຼະພີ່ນ້ອງ ບໍ່ວ່າໃຜເນາະ ບໍ່ວ່າເຈົ້າວ່າຂ້ອຍ ດ້ວຍຄວາມແບບວ່າຍຸກສະໄໝມັນປ່ຽນນະເນາະ. ແບບຄືຖ້າເກີດວ່າເຮົາຊິໄປໃຊ້ຊີວິດແບບດັ້ງເດີມເໝືອນພໍ່ເໝືອນແມ່ເຮົາແບບຊີ້ ມັນກໍເປັນໄປບໍ່ໄດ້ພີ່ນ້ອງ ເພາະວ່າມັນບໍ່ຄືລຸ້ນພໍ່ລຸ້ນແມ່ເຮົາແລ້ວເນາະ. ອາຫານການກິນໂນ່ນນີ້ນັ້ນ ການທີ່ເຮົາແບບວ່າດຳລົງຊີວິດ ຫຼືວ່າການທີ່ແບບວ່າເຮົາເຮັດຫັ້ນເຮັດນີ້ ການໃຊ້ຊີວິດແບບຊີ້ນະ ຄົນອື່ນມີນັ້ນມີນີ້ ເຮົາກໍຢາກມີນຳຄົນອື່ນພີ່ນ້ອງ. ນັ້ນແຫຼະ ກໍເຮັດໃຫ້ແບບຫຼາຍໆຄົນແບບວ່າຢາກຄືມີຄືຄົນອື່ນ ຢາກແບບໃຫ້ຄອບຄົວແບບມີຢູ່ມີກິນເນາະ ຢາກໃຫ້ຄອບຄົວແບບສຸກສະບາຍແບບຊີ້ນະ. ຖ້າເກີດວ່າຢາກໃຫ້ຄອບຄົວສຸກສະບາຍແຫຼະ ເຮັດຈັ່ງໃດຈັ່ງຊິໃຫ້ຄອບຄົວແບບມີຢູ່ມີກິນ ກະນັ້ນແຫຼະພີ່ນ້ອງ ກະຄືເງິນເນາະ. ເຮົາເຖິງເວົ້າວ່າເງິນຄືທຸກຢ່າງ ເງິນຄືແຂ້ງຄືຂາ ເງິນຄືແບບວ່າເຮັດໃຫ້ເຮົາແບບວ່າໃຊ້ຊີວິດສະດວກສະບາຍຂຶ້ນແບບຊີ້ນະ ເຮັດຫັ້ນເຮັດນີ້. ເວລາເຮົາເຈັບເປັນເຢັນອຸ່ນມາ ເຮົາກະໄປຫາແພດຫາໝໍ ກະຕ້ອງໃຊ້ເງິນເດ້ພີ່ນ້ອງເນາະ. ຖ້າບໍ່ມີເງິນ ໃຜຊິຢາກແບບວ່າຮັກສາເຮົາແບບຊີ້ນະ. ນັ້ນແຫຼະພີ່ນ້ອງ ມັນເປັນຫຍັງທີ່ແບບມັນຈຳເປັນເນາະ ເງິນໃນຍຸກສະໄໝນີ້ ເຮົາຍອມຮັບວ່າເງິນຄືທຸກຢ່າງ ແລະກະເງິນສາມາດທີ່ຈະຊື້ໄດ້ແທບທຸກຢ່າງພີ່ນ້ອງ ເອົາຈິງໆເນາະ. ຄືແບບບັນຫາທຸກມື້ນີ້ທີ່ເຮົາຢູ່ກັນທຸກມື້ນີ້ ກະຕາມບ້ານນອກຕາມຊົນນະບົດນີ້ ກະຖ້າມັນບໍ່ມີເງິນ ມັນກະນັ້ນແຫຼະ ມັນກະຢູ່ບໍ່ໄດ້ແບບຊີ້ນະ. ອັນນີ້ກະເປັນວັດໃນໝູ່ບ້ານເຂົາເຈົ້າເນາະ. ຊ່ວງນີ້ກະໃກ້ຊິມີຍາມບຸນຍາມຫຍັງພີ່ນ້ອງ ບາງໝູ່ບ້ານກະອາດຈະມີບຸນບັ້ງໄຟ ຫຼືບຸນແບບວ່ານັ້ນນີ້ແບບຊີ້ນະ ເພາະວ່າມັນຕົກເຂົ້າສູ່ລະດູແລ້ງແລ້ວພີ່ນ້ອງເນາະ. ປະມານນັ້ນພີ່ນ້ອງ ຕອນນີ້ເຮົາກໍຊິເລາະອອກແລ້ວ ກໍເປັນໝູ່ບ້ານນ້ອຍໆພີ່ນ້ອງ. ຕອນນີ້ເຮົາກໍຊິໄດ້ພາພີ່ນ້ອງເລາະອອກໄປທາງເກົ່າຄືເກົ່າເນາະ. ໃນໝູ່ບ້ານເຂົາເຈົ້າກໍຊິປະມານນີ້ພີ່ນ້ອງ. ໃນໝູ່ບ້ານເຂົາເຈົ້ານີ້ຄືແບບວ່າມັກຢູ່ບ່ອນດຽວພີ່ນ້ອງນີ້ ມັກຄືແບບວ່າຊ່ວງໜ້າແລ້ງ ໜ້າຮ້ອນໆ ຈັ່ງຊີ້ ເຂົາເຈົ້າຊິອອກມານັ່ງຫຼິ້ນເຕັມຢູ່ແຖວນີ້ ມັນເຢັນຫັ້ນນະ ມັນມີຕົ້ນໄມ້ໃຫຍ່ພີ່ນ້ອງ ຕົ້ນໄມ້ໃຫຍ່ໆເດ້ພີ່ນ້ອງ ແບບວ່າແບບກອດສີ່ຫ້າຄົນກໍບໍ່ຫຸ້ມຫັ້ນເນາະ. ຊຶ່ງແບບວ່າມັນຄ່ອນຂ້າງທີ່ຈະຫຼາຍປີ ເຮົາວ່າບໍ່ຕ່ຳກວ່າແບບເປັນ 100 ປີອະພີ່ນ້ອງ. ເບິ່ງແດ່ ຕົ້ນນີ້ກໍບັກໃຫຍ່ ຕົ້ນຍາງນາເນາະ ປະມານນັ້ນພີ່ນ້ອງ. ປະ ບາດນີ້ເຮົາກໍຊິໄດ້ພາກັນແບບວ່າເລາະອອກ ແລ້ວກໍຊິໄປອີກໝູ່ບ້ານໜຶ່ງພີ່ນ້ອງເນາະ. ດຽວຄອຍຕິດຕາມເບິ່ງເດີພີ່ນ້ອງ ວ່າເຮົາຊິໄປຖ່າຍໝູ່ບ້ານໃດແດ່ ແບບຊີ້ນະ. ກະຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກະກົດຕິດຕາມນຳເນາະ ວ່າເຮົາຊິໄປຖ່າຍບັນຍາກາດໝູ່ບ້ານໃດແດ່ ໃຫ້ໄດ້ເບິ່ງໄດ້ຊົມຕາມຊົນນະບົດ ສປປ ລາວ. ສັງເກດເບິ່ງພີ່ນ້ອງ ຕົ້ນໄມ້ມີແຕ່ຕົ້ນໃຫຍ່ ສ່ວນຫຼາຍຊິເປັນຕົ້ນຍາງນາເນາະ ອາຍຸບໍ່ຕ່ຳກວ່າປະມານ 100 ປີ 200 ປີນີ້ມັ້ງພີ່ນ້ອງເນາະ ເພາະວ່າໃນໝູ່ບ້ານເຂົາເຈົ້າອະນຸລັກໄວ້ເນາະ. ເອົາໄວ້ພົບກັນຄລິບໜ້າພີ່ນ້ອງ ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ.